ຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ລົງເຄື່ອນໄຫວຫາສຽງ ແລະ ສະເໜີໂຕທີ່ປົກຄອງເມືອງໄຊເສດຖາ ໃນວັນທີ 9 ກຸມພາ 2026 ໂດຍການນຳພາຂອງທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງ, ເລຂາພັກເມືອງໄຊເສດຖາ, ຜູ້ສະໝັກເບີ 1 ພ້ອມດ້ວຍຜູ້ສະໝັກເຈັດທ່ານ, ຍິງສອງທ່ານ. ໂດຍມີທ່ານຮອງເລຂາພັກ, ທ່ານປະທານຄະນະກຳມະການປົກຄອງເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ ແລະ ນາຍບ້ານ ຕ້ອນຮັບຢ່າງອົບອຸ່ນ. ໃນໂອກາດດັ່ງກ່າວ, ຄະນະຮັບຜິດຊອບການເລືອກຕັ້ງໄດ້ສະເໜີລາຍຊື່ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ປະກອບມີທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງ, ເລຂາຄະນະພັກເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 1, ທ່ານນາງ ພິດສະໄໝ ຕົ້ນສະຫວັນ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ, ຜູ້ສະໝັກຮັບເລືອກຕັ້ງໝາຍເລກ 2 ເຂດເລືອກຕັ້ງ, ທ່ານ ດຣ. ຈັນທະໄລ ໄຊຍະວົງ ກຳມະການພັກເມືອງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 3, ທ່ານ ຄຳສິງ ພົມມະຈັກ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 4, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 5, ທ່ານ ພັນໂທ ຖາວອນ ດາມະນີວົງ ຄະນະພັກຮາກຖານ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 6 ແລະ ທ່ານ ທອງສົມໝາຍ ລັດຕະນະບຸດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນເຂດ 4, ຜູ້ສະໝັກຮັບເລືອກຕັ້ງໝາຍເລກ 7. ໃນໂອກາດນີ້, ຜູ້ສະໝັກທັງເຈັດທ່ານໄດ້ຜັດປ່ຽນກັນຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນຂອງຕົນໃນໄລຍະທີ່ຜ່ານມາ ໃຫ້ປະຊາຊົນໄດ້ຮັບຊາບ, ພ້ອມທັງສະເໜີແຜນການເຄື່ອນໄຫວ ແລະ ຄຳໝັ້ນສັນຍາໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ປະຊາຊົນຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປເຮັດໜ້າທີ່ຕົວແທນໃຫ້ແກ່ປະຊາຊົນໃນສະພາໃຫ້ມີຄວາມເຂັ້ມແຂງ, ເວົ້າສະເພາະເພື່ອພັດທະນາເມືອງໄຊເສດຖາໃຫ້ກ້າວຂຶ້ນສູ່ທັນສະໄໝເທື່ອລະກ້າວ.